ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງນະຄອນຫຼວງຮ່າໂນ້ຍ ປະເທດຫວຽດນາມພີ່ນ້ອງ, ຢູ່ທີ່ຈະເປັນວິນຄອມເມກາມໍເນາະ ທາມຊີຕີ ຖືວ່າເປັນຊັອບປິງມໍທີ່ວ່າໃຫຍ່ເນາະ ເປັນຫ້າງໃຫຍ່ທີ່ສຸດລະພີ່ນ້ອງ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານເນາະ ເດີນທາງໄປທີ່ສະໜາມບິນໂນຍໄບເນາະ ສະໜາມບິນນະຄອນຫຼວງຮ່າໂນ້ຍ ເພື່ອຈະເດີນທາງໄປທີ່ນະຄອນຫຼວງພະບາງ ປະເທດລາວເຮົາພີ່ນ້ອງ. ໄປເບິ່ງບັນຍາກາດການເດີນທາງອອກຈາກນີ້ໄປ. ອຸ່ນໃຈຈະເອີ້ນເປັນແກຣັບເນາະ ວ່າຈະແພງສ່ຳໃດພີ່ນ້ອງ ອອກຈາກນີ້ໄປຫາສະໜາມບິນ ແລ້ວກໍຈະໃຊ້ເວລາຫຼາຍປານໃດເນາະ. ວ້າ ມື້ນີ້ຝົນຕົກມາແຕ່ເຊົ້າພີ່ນ້ອງ ອາກາດຖືວ່າບໍ່ຢາກດີປານໃດ. ຝົນຕົກແທ້ຕົກວ່າຕອນເຊົ້ານີ້ ຈົນມາຮອດປັດຈຸບັນຍັງບໍ່ເຊົາເນາະ ຍັງຕົກແບບຍ່ອຍໆຢູ່. ໂອເຄ ໄປພີ່ນ້ອງ ດຽວອຸ່ນໃຈຈະເອີ້ນແທັກຊີກ່ອນເນາະ. ຫຼັງຈາກມາທ່ຽວເນາະ ຢູ່ປະເທດຫວຽດນາມເນາະ ອຸ່ນໃຈໄປກະສອງສາມບ່ອນພີ່ນ້ອງ ໄປຊາປາ ແລ້ວກະໄປຮາລອງເບ ແລ້ວກະມາຢູ່ທີ່ຮ່າໂນ້ຍນີ້ຫຼາຍວັນພໍສົມຄວນເນາະ. ຕອນນີ້ກະໄດ້ເວລາກັບບ້ານລະພີ່ນ້ອງ ດຽວຂໍເວລາເອີ້ນແທັກຊີແປັບໜຶ່ງເນາະ. ມາແລ້ວພີ່ນ້ອງ ມາແລ້ວ. ໂອເຄເນາະ ແທັກຊີຄັນນີ້ເລີຍພີ່ນ້ອງ ຂຶ້ນລົດແປັບ. ສະຖານທີ່ແຫ່ງນີ້ບໍ່ແນ່ໃຈວ່າເພິ່ນເປີດມາດົນປານໃດລະ ເພາະວ່າຫຼາຍປີຜ່ານມາ 7-8 ປີຜ່ານມາທີ່ອຸ່ນໃຈມາຫຼິ້ນຮ່າໂນ້ຍ ຈຳບໍ່ໄດ້ເລີຍວ່າເຄີຍມາຈຸດນີ້ບໍ່. 7-8 ປີຜ່ານມາໜ້າຈະບໍ່ມີເທື່ອຈຸດນີ້ພີ່ນ້ອງ ເພາະວ່າເບິ່ງທຸກສິ່ງທຸກຢ່າງຍັງໃໝ່ຢູ່ເນາະ. ສະຖານທີ່ໃໝ່ ເປັນຫ້າງ ເປັນຮ້ານ ຄອນໂດມິນຽມ ອີ່ຫຍັງຕ່າງໆນີ້ຍັງໃໝ່ໆສົດໆຢູ່. ອຸ່ນໃຈຂີ່ລົດອອກຈາກໃຈກາງເມືອງ ເປັນເຂດເມືອງເກົ່າ ມາຮອດຈຸດນີ້ໃຊ້ເວລາປະມານໜ້າຈະ 30 ນາທີນີ້ບໍ ຊ່ວງເຊົ້າໆອຸ່ນໃຈມາ ແລ້ວກະມາເລາະທ່ຽວຢູ່ນີ້ໜ້ອຍໜຶ່ງພີ່ນ້ອງ ເລາະຊົມໜ້ອຍໜຶ່ງ ເນື່ອງຈາກວ່າຝົນຕົກບໍ່ສະດວກປານໃດເນາະ. ແລ້ວຕອນນີ້ກໍກຳລັງເດີນທາງໄປທີ່ສະໜາມບິນສາກົນໂນຍໄບ ກໍໜ້າຈະຢູ່ນອກເມືອງໜ້ອຍໜຶ່ງ. ປົກກະຕິແລ້ວ ໂດຍສະເລ່ຍແລ້ວກໍໜ້າຈະໃຊ້ເວລາເກືອບຊົ່ວໂມງໜຶ່ງພຸ້ນລະ ແຕ່ວ່າຊ່ວງນີ້ເປັນຊ່ວງທີ່ວ່າຫຼາຍຄົນກໍຍັງເຮັດວຽກເຮັດງານຢູ່ ຖະໜົນຫົນທາງກໍບໍ່ຕິດປານໃດພີ່ນ້ອງ. ບັນຍາກາດເດີນທາງໄປທີ່ສະໜາມບິນ ແຕ່ວ່າຝົນກໍຍັງຕົກຢູ່ນະ. ເບິ່ງສະພາບອາກາດຢູ່ທີ່ຮ່າໂນ້ຍຕອນນີ້ກໍຄືວ່າມືດເຂົ້າມືດເຂົ້າພີ່ນ້ອງ ຝົນນີ້ກໍບໍ່ຢຸດເລີຍ ບໍ່ເຊົາ ແຕ່ຕົກບໍ່ແຮງ ກໍຫວັງວ່າຖ້ຽວບິນໜ້າຈະບໍ່ມີບັນຫາພີ່ນ້ອງ. ແລ້ວກໍສະພາບອາກາດຢູ່ບ້ານເຮົາຢູ່ຫຼວງພະບາງ ຕາມເຊັກເບິ່ງສະພາບອາກາດແລ້ວກໍຍັງດີຢູ່ເນາະ. ຖ້ຽວບິນທີ່ອຸ່ນໃຈຈະບິນຈາກຮ່າໂນ້ຍນີ້ໄປທີ່ຫຼວງພະບາງ ກໍເປັນຖ້ຽວແລງໜ້ອຍໜຶ່ງ ແຕ່ວ່າຕອນນີ້ກໍບ່າຍໆແລ້ວ ເຜື່ອເວລາໄວ້ພີ່ນ້ອງ ອຸ່ນໃຈຈະໃຊ້ເວລາໄປຢູ່ສະໜາມບິນຫັ້ນກໍຫຼາຍຊົ່ວໂມງພໍສົມຄວນ 2-3 ຊົ່ວໂມງພຸ້ນລະ ເພາະວ່າຕອນນີ້ກໍບໍ່ມີຫຍັງຊິເຮັດເນາະ ຢູ່ຮ່າໂນ້ຍ ຝົນຕົກແບບນີ້ກໍບໍ່ຮູ້ຈັກຊິໄປໃສ ກໍເລີຍວ່າຈະໄປລໍຢູ່ສະໜາມບິນ. ຖະໜົນຫົນທາງມື້ນີ້ຖືວ່າໂລ່ງດີ ເພາະວ່າຕອນນີ້ກໍໃກ້ຈະຮອດ 3-4 ໂມງແລງລະ ຄັນຖ້າຫຼັງຈາກ 3 ໂມງເຄິ່ງ 4 ໂມງໄປ ທາງນີ້ໜ້າຈະຕິດຂຶ້ນຫຼາຍພໍສົມຄວນເນາະ ໜ້າຈະມີລົດຫຼາຍ ແຕ່ວ່າສອງຂ້າງທາງນີ້ງາມເລີຍ ມີດອກໄມ້ ຕົ້ນໄມ້ ປະດັບປະດາໄດ້ດີພີ່ນ້ອງ. ມາຮອດແຄ່ນີ້ໜ້າຈະຍັງບໍ່ໄກລະ ຈະໄປຮອດສະໜາມບິນສາກົນໂນຍໄບ ເທົ່າທີ່ຈຳໄດ້ ຍັງແລ່ນໄດ້ສະດວກເນາະ ອາດຈະໃຊ້ເວລາບໍ່ຮອດຊົ່ວໂມງພີ່ນ້ອງ. ຮອດແລ້ວພີ່ນ້ອງ ສະໜາມບິນສາກົນນ້ອຍໃບ. ລົມ ມີລົມພ້ອມພີ່ນ້ອງ ຝົນຕົກ ຟ້າມືດ ມີລົມອ່ອນໆ ກະຫວັງວ່າຄົງຈະບໍ່ໂຫດຮ້າຍໄປກວ່ານີ້ເນາະ. ສະນັ້ນນີ້ ຖ້າບໍ່ດັ່ງນັ້ນນີ້ ຖ້າອາກາດບໍ່ດີຫຼາຍ ຖ້ຽວບິນອາດຈະດີເລໄດ້ ເພາະວ່າຍົນບິນຂຶ້ນຈາກນີ້ກະ 5 ໂມງ ເກືອບ 6 ໂມງແລງ ແລ້ວກະໄປຮອດຫຼວງພະບາງນີ້ກະເກືອບ 7 ໂມງພຸ້ນລະພີ່ນ້ອງ. ຮອດແລ້ວ ຮອດແລ້ວພີ່ນ້ອງ ສະໜາມບິນສາກົນນ້ອຍໃບທີ່ຮ່າໂນ້ຍ. ກະໃຊ້ເວລາພຽງແຕ່ 45 ນາທີເນາະ ອອກຈາກໃນເມືອງມາຫາສະໜາມບິນ ເພາະວ່າເປັນຊ່ວງລົດບໍ່ຕິດປານໃດ. ຖ້າຫາກວ່າເປັນຊ່ວງລົດຕິດນີ້ ອາດຈະໃຊ້ເວລາຢ່າງໜ້ອຍປະມານຊົ່ວໂມງໜຶ່ງພີ່ນ້ອງ. ແລ້ວກະຈ່າຍຄ່າແທັກຊີເນາະ ຫຼືວ່າເປັນ Grab ເນາະ ໄປ 341,000. ຖ້າຫາກໄລ່ເປັນເງິນລາວນີ້ກະຖືກຢູ່ປະມານ 270,000 280,000 ນີ້ແຫຼະເນາະ. ກະຖືວ່າໂອເຄ ເຂົ້າໄປທາງໃນພີ່ນ້ອງ. ດຽວອຸ່ນໃຈຂໍເຂົ້າໄປເຊັກອິນກ່ອນເນາະ. ຕອນນີ້ຖືວ່າອຸ່ນໃຈເຂົ້າມາໃນສະໜາມບິນ ໄປຊອກບ່ອນເຊັກອິນກ່ອນພີ່ນ້ອງ. ບໍ່ແນ່ໃຈວ່າເຄົາເຕີເຊັກອິນນີ້ເພິ່ນເປີດແລ້ວບໍ່ ເພາະວ່າຕອນນີ້ກໍຍັງຢູ່ 2 ຊົ່ວໂມງປາຍ ເກືອບ 3 ຊົ່ວໂມງກ່ອນຍົນຈະບິນ. ໜ້າຈະເປີດແລ້ວເນາະ ສະໜາມບິນໃຫຍ່ແບບນີ້. ດຽວຫຼັງຈາກເຊັກອິນແລ້ວ ກ່ອນຈະໄປຜ່ານ ຕມ ອຸ່ນໃຈໜ້າຈະໄປນັ່ງດື່ມກາເຟ ຊົມຍົນໜ້ອຍໜຶ່ງພີ່ນ້ອງ. ບ່ອນເຊັກອິນໜ້າຈະຢູ່ທາງໜ້າພຸ້ນ. ຫຼັງຈາກແຈ້ງປີ້ເປັນທີ່ຮຽບຮ້ອຍ ກະມານັ່ງດື່ມກາເຟແປັບໜຶ່ງພີ່ນ້ອງ. ອັນນີ້ຢູ່ເປັນຊັ້ນສອງເນາະ ຊັ້ນເທິງ ຊັ້ນສາມ ບໍ່ແມ່ນຊັ້ນສອງເນາະ ເພາະວ່າຊັ້ນສອງແມ່ນຈຸດແຈ້ງປີ້ ແລ້ວກະຂຶ້ນມາຊັ້ນສາມເປັນຮ້ານອາຫານແບບນີ້ ແລ້ວກະນັ່ງເບິ່ງຍົນພີ່ນ້ອງ ຍົນຂຶ້ນຍົນລົງ. ນັ່ງຢູ່ເທິງພີ້ກໍຈະເຫັນແບບນີ້ເລີຍພີ່ນ້ອງ ມີພູຜາຢູ່ທາງໜ້າພຸ້ນ ຢູ່ໄກໆ ແລ້ວກໍເປັນສະໜາມບິນທີ່ວ່າກວ້າງໃຫຍ່ພໍສົມຄວນ. ຍົນຂຶ້ນຍົນລົງນີ້ຖືວ່າຫຼາຍເລີຍລະ. ຕາມທີ່ອຸ່ນໃຈນັ່ງມາໄລຍະໜຶ່ງແລ້ວ ສັງເກດເຫັນວ່າຍົນຂຶ້ນລົງນີ້ເກືອບວ່າທຸກໆນາທີພີ່ນ້ອງ. ທຸກໆນາທີກໍຈະມີຍົນຂຶ້ນແລ້ວກໍລົງເນາະ. ສັງເກດເຫັນວ່າມີຍົນໄປຕໍ່ແຖວສະແຕນບາຍ ລໍຂຶ້ນ ລໍໃຫ້ລົງ ແລ້ວກະຂຶ້ນລົງຂຶ້ນເນາະ ສະຫຼັບສັບປ່ຽນກັນໄປ. ບາງເທື່ອນີ້ສັງເກດເຫັນວ່າມີຫຼາຍລຳເນາະ ມາລຽນສະແຕນບາຍຖ້າເທກອອຟເນາະ ຫຼືວ່າຖ້າຂຶ້ນ. ຄືສັງເກດຢູ່ທາງໜ້າພຸ້ນກະເຫັນລຳໜຶ່ງໄປຈອດລໍຖ້າຂຶ້ນ ລໍຖ້າເທກອອຟ ແລ້ວກະມີອີກລຳໜຶ່ງກຳລັງໄປຢູ່. ໜ້າຈະແມ່ນລໍຖ້າລຳໜຶ່ງຈະແລນດິງເນາະ ຫຼືວ່າລົງມາກ່ອນຈະຂຶ້ນ. ເຫັນສາຍການບິນນີ້ຖືວ່າມີຫຼາຍສາຍການບິນເນາະ ຂຶ້ນໆລົງໆ ແຕ່ວ່າຫຼັກໆທີ່ເຫັນຫຼາຍຢູ່ຕອນນີ້ກໍຄືທີ່ທ່ານເຫັນຢູ່ຕອນນີ້ພີ່ນ້ອງ. ເຫັນແອເອເຊຍນີ້ກໍຫຼາຍພໍສົມຄວນ ແລ້ວກໍຫຼາຍທີ່ສຸດກໍຄືຫວຽດນາມເນາະ ສາຍການບິນຫວຽດນາມ ຫວຽດນາມແອລາຍນັ້ນເອງ. ທ້ອງຟ້າຍັງບໍ່ທັນເປີດພີ່ນ້ອງ ຍັງມືດ ຝົນກໍຍັງຕົກຫຍ່ອຍໆຢູ່. ຕອນນີ້ອຸ່ນໃຈຈະກັບລົງໄປຊັ້ນສອງ ແລ້ວກໍຈະໄປຜ່ານ ຕມ ເພື່ອໄປຢູ່ຫ້ອງລໍຖ້າຂຶ້ນຍົນພີ່ນ້ອງ ຫຼືວ່າລໍຖ້າຂຶ້ນເຄື່ອງ. ຕອນນີ້ກໍຍັງຢູ່ປະມານຊົ່ວໂມງໜຶ່ງເນາະ ກ່ອນຍົນຈະຂຶ້ນພີ່ນ້ອງ. ຫຼັງຈາກຜ່ານ ຕມ ມາ ກໍເຂົ້າມາຢູ່ຫ້ອງລໍຖ້າຂຶ້ນຍົນ ຫຼືວ່າຫ້ອງເກດ. ຕາມທີ່ອຸ່ນໃຈນັບເບິ່ງນີ້ກໍມີຢູ່ 50 ເກດ ກໍຖືວ່າຍາວ ຍາວໄປຈົນສຸດ. ແຕ່ເກດຂອງເຮົາຢູ່ເກດທີ 42 ເນາະ ຕ້ອງໄປເກືອບສຸດພຸ້ນລະ. ຕອນນີ້ກໍມາຮອດຫ້ອງລໍຖ້າຂຶ້ນເຄື່ອງເປັນທີ່ຮຽບຮ້ອຍພີ່ນ້ອງ. ມານັ່ງລໍຖ້ານີ້ຕື່ມບໍ່ເກີນ 30 ປາຍນາທີນີ້ ໜ້າຈະເລີ່ມບອດດິງແລ້ວພີ່ນ້ອງ. ມານັ່ງເບິ່ງຍົນຕື່ມໜ້ອຍໜຶ່ງເນາະ ຍົນຂຶ້ນຍົນລົງ. ອັນນີ້ກໍຈະເປັນ ໜ້າຈະແມ່ນສາຍການບິນຫວຽດເຈັດເນາະ ກໍຫຼາຍພໍສົມຄວນພີ່ນ້ອງ. ກຳລັງແລນດິງນະ ກຳລັງລົງ. ເມື່ອກີ້ນີ້ເຫັນຍົນມາແຕ່ຈີນ ລຳໃຫຍ່ໆ ພີ່ນ້ອງ. ຕອນນີ້ສັງເກດວ່າທ້ອງຟ້າເລີ່ມແຈ້ງ ເຫັນພູຜາປ່າໄມ້ຢູ່ທາງໜ້າພຸ້ນລະພີ່ນ້ອງ. ຝົນນີ້ກະເຊົາລະ ກະຖືວ່າເປັນສັນຍານທີ່ດີ ຖ້ຽວບິນເຮົາຈະບໍ່ໄດ້ລ່າຊ້າເນາະ. ຕອນນີ້ກະເລີ່ມແລງລະເດ້ ເລີ່ມເປີດໄຟລະພີ່ນ້ອງ. ອີກຕື່ມບໍ່ເກີນ 20 ນາທີນີ້ ໜ້າຈະເລີ່ມບອດດິງລະ ໜ້າຈະເລີ່ມຂຶ້ນຍົນໄດ້ລະພີ່ນ້ອງ. ລໍຖ້າແປັບໜຶ່ງ ກະຈະໄດ້ບິນກັບໄປຫຼວງພະບາງແລ້ວ. ຮອດໂມງແລ້ວພີ່ນ້ອງ ຮອດໂມງແລ້ວ. ໄປບາດນີ້ໄປຂຶ້ນຍົນພີ່ນ້ອງ. ຕາມທີ່ສັງເກດເບິ່ງຜູ້ໂດຍສານມື້ນີ້ ໜ້າຈະເກືອບເຕັມລຳພຸ້ນແຫຼະ. ຄ່າຂອງທ່ານຕະຫຼອດການເດີນທາງ. ຂໍຮຽນໃຫ້ຊາບວ່າສາຍການບິນແອເອເຊຍໄມ່ອະນຸຍາດໃຫ້ທ່ານໃຊ້ແບັດເຕີຣີສຳຮອງ ເພື່ອຊາດອຸປະກອນອິເລັກໂທຣນິກທຸກຊະນິດ ແລະ ໄມ່ສາມາດເກັບໃນຊ່ອງເກັບສຳພາລະເໜືອສີສະໄດ້. ທ່ານສາມາດນຳພົກຕິດຕົວເກັບໃນກະເປົາທີ່ເກັບໃຕ້ທີ່ນັ່ງດ້ານໜ້າ ຫຼື ໃນກະເປົາເກົ້າອີ້ທີ່ນັ່ງດ້ານໜ້າຂອງທ່ານໄດ້ຄ່ະ. ສາຍການບິນແອເອເຊຍຫວັງເປັນຢ່າງຍິ່ງວ່າທ່ານຈະໄດ້ຮັບຄວາມສະດວກສະບາຍ ແລະ ຄວາມປະທັບໃຈຕະຫຼອດການເດີນທາງໃນຖ້ຽວບິນນີ້. ຂອບຄຸນຄ່ະ. Good evening, guests. Welcome aboard AirAsia flight MD1039 to Luang Prabang International Airport, Lao People's Democratic Republic. The commander of this flight is Captain Chai Chana, assisted by First Officer Sumit and Abhika Yosin in cabin crew. This flight will take 1 hour and 10 minutes. For your safety, please keep your luggage in the overhead compartment or under the seat in front of you, except passenger seat, schedule number 1 and overwing exit area. All your belongings must be placed in the overhead compartment only. Put your seat upright, ensure your seat belt securely fastened. ຮອດໂມງເວລາເທກອອຟແລ້ວພີ່ນ້ອງ ຂຶ້ນແລ້ວ ກຳລັງຈະຂຶ້ນແລ້ວ. ທ້ອງຟ້າພໍດີແຈ້ງສະຫວ່າງ ທຽບໃສ່ຊ່ວງຕອນສວຍພີ່ນ້ອງ. ລຽບຮ້ອຍ ຂຶ້ນແລ້ວ ເວີນຂຶ້ນສູ່ເວຫາ. Goodbye Hanoi ລາກ່ອນຮາໂນ້ຍ ຫວຽດນາມ. Tạm biệt Hà Nội. See you next time. ອຸ່ນໃຈຈະກັບມາແນ່ນອນເນາະ. ລອບນີ້ມານີ້ເກືອບວ່າບໍ່ໄດ້ຕາມຄິດຈັກບ່ອນເລີຍພີ່ນ້ອງ ແຕ່ວ່າກະສະໜຸກດີເນາະ ມ່ວນ. ໄປຊາປາກະມີໝອກເໝິດມື້ເໝິດເວັນພີ່ນ້ອງເອີຍ ບໍ່ເຫັນຫຍັງເນາະ. ຂຶ້ນໄປທີ່ຈຸດສູງສຸດຂອງອິນໂດຈີນເນາະ ພູສູງສຸດຂອງອິນໂດຈີນ ກະບໍ່ເຫັນຫຍັງເນາະ. ຂຶ້ນໄປພູຟານຊີປັນ ກະບໍ່ເຫັນຫຍັງ ເປັນໝອກເຕັມ ໝອກເຕັມ ຢູ່ໃນເມືອງກະໝອກເຕັມ. ໄປຮາລອງເບກະບໍ່ໄດ້ຂີ່ເຮືອໄປທ່ຽວຊົມທະເລຊ້ຳ. ມາຮາໂນ້ຍກະຝົນຕົກພີ່ນ້ອງເອີຍ. ດຽວຊອກໂອກາດດີໆ ເບິ່ງຊ່ວງພະຍາກອນອາກາດດີໆ ແລ້ວຈະກັບມາໃໝ່ເນາະພີ່ນ້ອງເອີຍ. ຕອນນີ້ຂໍກັບໄປເຮັດວຽກເຮັດງານຫາເງິນກ່ອນພີ່ນ້ອງເອີຍ. ຟາກທີ່ເຫັນຕອນນີ້ຢູ່ທາງນີ້ກະຖືວ່າ ໜ້າຈະບໍ່ແມ່ນເຂດທາງໃນເມືອງນະຄອນຫຼວງຮາໂນ້ຍບໍພີ່ນ້ອງ. ເຫັນພູເຫັນຜາ ແລ້ວກະທົ່ງນາກວ້າງ. ດຽວຈັກໜ້ອຍໜ້າຈະຂີ່ຂຶ້ນທະລຸຂີ້ເຟືອໄປບິນຢູ່ເທິງຂີ້ເຟືອພຸ້ນແຫຼະ. ຕອນນີ້ຍັງຢູ່ຕ່ຳ ແຕ່ວ່າຫົວນີ້ກຳລັງເຈີດຂຶ້ນພີ່ນ້ອງ ກຳລັງຂຶ້ນ. ຮູ້ສຶກວ່າສະເທືອນໜ້ອຍໜຶ່ງເນາະ. ດຽວຫຼັງຈາກເພິ່ນຂີ່ຂຶ້ນໄປສູງໄດ້ລະດັບແລ້ວ ໜ້າຈະດີກວ່ານີ້. ຫຼັງຈາກຂີ່ທະລຸຂຶ້ນມາເທິງພີ້ ທະລຸຂີ້ເຟືອຂຶ້ນມາພີ່ນ້ອງ ໄດ້ແບບນີ້ເລີຍນະ ຈະເຫັນທ້ອງຟ້າຕາເວັນກຳລັງຕົກດິນ ຖືວ່າບັນຍາກາດດີດີ. ມາເຖິງພີ້ອາກາດດີພີ່ນ້ອງ ຂີ່ຍົນກະຈະເປັນສະໝູດແດ່ເນາະ ບໍ່ມີການກະທົບກະເທືອນ ບໍ່ສັ່ນ ກະຖືວ່າບິນໄດ້ແບບສະດວກສະບາຍ. ຜ່ານໄປເກືອບຊົ່ວໂມງໜຶ່ງ ກະມາຮອດເຂດນະຄອນຫຼວງພະບາງເປັນທີ່ຮຽບຮ້ອຍພີ່ນ້ອງ. ຕອນນີ້ກຳລັງຈະແລນດິງ ຫຼືວ່າລົງສູ່ສະໜາມບິນສາກົນຫຼວງພະບາງນັ້ນເອງ. ກະຖືວ່າທ້ອງຟ້າຢູ່ເຂດນີ້ປອດໂປ່ງ ແລ້ວກະສະພາບອາກາດດີ ຝົນກະບໍ່ຕົກພີ່ນ້ອງ. ກຳລັງຈະລົງແລ້ວ. ອັນນີ້ຄືຕອນຄ່ຳຕອນຄືນຂອງນະຄອນຫຼວງພະບາງນັ້ນເອງພີ່ນ້ອງ. ລົງສູ່ສະໜາມບິນຫຼວງພະບາງເນາະ, ກຳລັງຈະແລນດິງ ລຽບຮ້ອຍ ລົງດິນແລ້ວພີ່ນ້ອງ. ສະໜາມບິນຫຼວງພະບາງ. ขอบคุณและสวัสดีค่ะ Dear guests, we have landed at Lao Luang Prabang International Airport, Lao. The local time now is 5 minutes to 7 PM, which is the same as Vietnam local time. For your safety, please remain seated, keep your seat belt fastened. The use of mobile phone is not allowed until the seat belt sign is switched off. Then be careful when opening the overhead compartment, and please ensure that you have all your personal belongings with you before leaving the aircraft. It was a pleasure having you on board, and we look forward to serving you again soon. If you need any assistance while arrival, please contact our ground staff. On behalf of Air Asia, Captain Chai Chana, First Officer Sumet, and the rest of the crew members, we would like to say thank you for flying with us. Thank you for flying with Air Asia. Have a pleasant evening. ຮອດສະໜາມບິນສາກົນຫຼວງພະບາງເປັນທີ່ຮຽບຮ້ອຍພີ່ນ້ອງ, ໃຊ້ເວລາບິນໄປມີແຕ່ຊົ່ວໂມງດຽວກັບ 10 ນາທີ. ຈັ່ງໃດກໍຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ເຈີກັນຄລິບຕໍ່ໄປພີ່ນ້ອງ, ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.